ແມ່ນວິດີໂອເສີມຕໍ່ຈາກວິດີໂອ 27. ທ່ານຈະໄດ້ເບິ່ງສອງຕົວຢ່າງ ວິທີການປະຕິບັດເຈັດຂັ້ນຕອນເພື່ອຮຽນຮູ້ຄຳສັບໃໝ່. ມາເລີ່ມຕົ້ນກັບຕົວຢ່າງທີ່ເອົາມາຈາກປຶ້ມແບບຮຽນ. ນັກຮຽນຈື່ໄດ້ບໍ່? ບົດຮຽນທີ່ພວກເຮົາໄດ້ຮຽນ ເພິ່ນມີຄຳສັບທີ່ພວກເຮົາຈະໄດ້ຝຶກຊ້ອມຂຽນຄຳສັບດັ່ງກ່າວ. ພວກຫຼານຟັງຄູເດີ. ຂ້ອຍມັກໝາກຂຽບ. ຂ້ອຍມັກໝາກຂຽບ. ເອົາ ພວກຫຼານເວົ້າຕາມຫຼັງຄູເດີ. ຂ້ອຍມັກໝາກຂຽບ. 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 ເກັ່ງຫຼາຍ. ບັດນີ້ແມ່ຄູຈະພາພວກຫຼານແຍກສຽງຄຳສັບໃນປະໂຫຍກ. ແມ່ຄູຈະຕົບມືໜຶ່ງຄັ້ງຕໍ່ໜຶ່ງຄຳສັບ. ເອົາ ພວກຫຼານເບິ່ງເດີ. ຂ້ອຍມັກໝາກຂຽບ. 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 ເອົາ ພວກຫຼານເວົ້າ ແລະ ຕົບມືຕາມຄູເດີ. ຂ້ອຍມັກ ໝາກຂຽບ. ຂ້ອຍມັກໝາກຂຽບ. ຂ້ອຍມັກໝາກຂຽບ. ຕໍ່ໄປ ເຮົາຈະເນັ້ນໃສ່ຄຳວ່າໝາກຂຽບ. ຄູຈະເອົາມາລີ້ໃສ່ມືຄູ ແລ້ວຍືດອອກ. ໃຫ້ພວກຫຼານສັງເກດເບິ່ງປາກຄູເດີ. ພວກຫຼານຈິນຕະນາການວ່າມັນຍືດໄດ້. ໝາກຂຽບ. ໝາກຂຽບ. ເອົາ ພວກຫຼານປະຕິບັດຕາມຄູເດີ. ເອົາ ໃຫ້ພວກຫຼານເອົາຂຶ້ນມາລີ້ໃສ່ມືພວກຫຼານ. ເອົາ ປະຕິບັດຕາມໄວ້ ເອົາມືຂຶ້ນມາໄວ້. ເອົາຂຶ້ນມາ. ໝາກຂຽບ. ໝາກຂຽບ. ເກັ່ງຫຼາຍ ຊົມເຊີຍ. ເອົາ ໃຫ້ພວກຫຼານລຸກຂຶ້ນ ແລະ ປະຕິບັດຕາມຄູເດີ. ເຮົາເອົາຄຳວ່າໝາກຂຽບມາໄວ້ເທິງຫົວ ແລ້ວວາງລົງພື້ນ ໃຫ້ແຕກອອກຈາກກັນເປັນພະຍາງ. ໃຊ້ມືຂວາຈັບເອົາພະຍາງໝາກ ແລະ ໃຊ້ມືຊ້າຍຈັບເອົາພະຍາງຂຽບ. ເອົາສອງພະຍາງນີ້ມາລຽງໃສ່ກັນ ເປັນຄຳວ່າໝາກຂຽບ. ບັດນີ້ພວກເຮົາມາເອົາພະຍາງໝາກ. ພວກຫຼານຮູ້ບໍ່ ພະຍາງໝາກປະກອບມີພະຍັນຊະນະໃດແດ່? ພະຍັນຊະນະປະສົມ ໝໍ ສະຫຼະ ແລະ ຕົວສະກົດ ກໍ. ເກັ່ງຫຼາຍ. ພວກຫຼານ ເຮົາມາເບິ່ງພະຍາງໝາກ. ພວກຫຼານຮູ້ບໍ່ ພະຍາງໝາກຂຶ້ນຕົ້ນດ້ວຍພະຍັນຊະນະໃດ? ຂຶ້ນຕົ້ນດ້ວຍພະຍັນຊະນະປະສົມ ໝໍ. ເອົາ ພວກຫຼານໂຍນມາໃຫ້ນາຍຄູດູ. ຂອບໃຈພວກຫຼານ. ພະຍັນຊະນະປະສົມ ໝໍ. ຕໍ່ໄປແມ່ນຕົວອັກສອນໃດອີກ? ສະຫຼະອາ. ພວກຫຼານໂຍນມາໃຫ້ນາຍຄູດູ. ຂອບໃຈພວກຫຼານ. ສະຫຼະອາ ພວກຫຼານວ່າເອົາໄວ້ດ້ານໃດ? ເອົາໄວ້ທາງຫຼັງຂອງພະຍັນຊະນະ ໝໍ. ແລ້ວຍັງມີຕົວອັກສອນໃດອີກແດ່? ແລ້ວຕົວສະກົດ ກໍ. ພວກຫຼານໂຍນມາໃຫ້ນາຍຄູແດ່. ເອົາ ພວກຫຼານ ພວກເຮົາມາຕໍ່ພະຍາງຂຽບ. ພວກຫຼານຮູ້ບໍ່ ພະຍາງຂຽບຂຶ້ນຕົ້ນດ້ວຍພະຍັນຊະນະໃດ? ຂຶ້ນຕົ້ນດ້ວຍພະຍັນຊະນະໃດ? ຂໍ. ເອົາ ໃຫ້ພວກຫຼານໂຍນມາໃຫ້ນາຍຄູເບິ່ງດູ ພະຍັນຊະນະ ຂໍ. ໂອ້ ນາຍຄູຮັບໄດ້ແລ້ວເນາະ ພະຍັນຊະນະ ຂໍ. ຕໍ່ໄປແມ່ນຫຍັງ? ຕໍ່ໄປແມ່ນຫຍັງ? ຍໍເຟືອງ. ເອົາ ພວກຫຼານໂຍນຍໍເຟືອງມາໃຫ້ນາຍຄູ. ຍໍເຟືອງ ພວກຫຼານຈະຂຽນໃສ່ໃສ? ຂຽນໃສ່ທາງຫຼັງຂອງພະຍັນຊະນະ ຂໍ ເນາະ ພະຍັນຊະນະ ຂໍ. ຕໍ່ໄປແມ່ນຕົວສະກົດ ບໍ. ພວກຫຼານໂຍນມາໃຫ້ນາຍຄູ. ຂອບໃຈພວກຫຼານ. ຕົວສະກົດ ບໍ ເຮົາຂຽນໃສ່ດ້ານໃດ? ທາງຫຼັງຂອງຍໍເຟືອງເນາະ. ນັກຮຽນສັງເກດເຫັນຄຳສັບໝາກຫຽບຢູ່ໃສແດ່? ພວກຫຼານສາມາດຊອກເບິ່ງຢູ່ໃນປຶ້ມແບບຮຽນ. ຖ້າຜູ້ໃດຊອກເຫັນ ໃຫ້ຍົກມືຂຶ້ນ ແລ້ວບອກວ່າຄຳສັບນັ້ນຢູ່ບ່ອນໃດ. ເອົາ ໃຫ້ພວກຫຼານຊອກເບິ່ງດູ. ເບິ່ງ ຊອກເບິ່ງ ຜູ້ໃດເຫັນ ຜູ້ໃດເຫັນແລ້ວ ແລ້ວເຫັນຢູ່ບ່ອນໃດ? ຢູ່ໃນປຶ້ມແບບຮຽນ. ເອົາ ເກັ່ງຫຼາຍ. ແລ້ວຍັງເຫັນຢູ່ໃສອີກ? ແລະ ໃນພາກນີ້ ທ່ານຈະໄດ້ເບິ່ງອີກໜຶ່ງຕົວຢ່າງ ກ່ຽວກັບການນຳໃຊ້ເຈັດຂັ້ນຕອນໃນການຮຽນຮູ້, ການອອກສຽງ ແລະ ຂຽນຄຳສັບໃໝ່ ທີ່ມີສາມພະຍາງ. ນັກຮຽນຟັງຄູເດີ້. ຂ້ອຍຊື້ຢາຖູແຂ້ວ. ເອົາ ຟັງອີກເທື່ອໜຶ່ງ. ຂ້ອຍຊື້ຢາຖູແຂ້ວ. ເອົາ ພວກເຮົາມາເວົ້າພ້ອມກັນເນາະ. ຂ້ອຍຊື້ຢາຖູແຂ້ວ. ເອົາ ເວົ້າອີກເທື່ອໜຶ່ງ. ຂ້ອຍຊື້ຢາຖູແຂ້ວ. ແລະ ຄູຈະແຍກຄຳສັບດ້ວຍການໂດດ. ໂດດໜຶ່ງເທື່ອຕໍ່ໜຶ່ງຄຳສັບ. ເອົາ ພວກຫຼານມາເບິ່ງຄູເດີ້. ຂ້ອຍຊື້ຢາຖູແຂ້ວ. ເອົາ ພວກຫຼານເບິ່ງອີກເທື່ອໜຶ່ງ. ພວກຫຼານສັງເກດເບິ່ງຄູເດີ້. ຂ້ອຍຊື້ຢາຖູແຂ້ວ. ຂ້ອຍຊື້ຢາຖູແຂ້ວ. ນັກຮຽນເບິ່ງຄູເດີ້. ນີ້ແມ່ນຄຳວ່າຢາຖູແຂ້ວ. ຄູຈະເອົາຄຳວ່າຢາຖູແຂ້ວມາລິ້ນໃສ່ມື ແລ້ວຍືດອອກ. ຢາຖູແຂ້ວ. ຢາຖູແຂ້ວ. ຄູຈະສາທິດອີກເທື່ອໜຶ່ງເດີ້. ໃຫ້ພວກຫຼານສັງເກດເບິ່ງປາກຄູໃນເວລາຄູອອກສຽງ. ຄູຈະເອົາມາລິ້ນ. ຢາຖູແຂ້ວ. ຢາຖູແຂ້ວ. ຄູຈະເອົາຄຳວ່າຢາຖູແຂ້ວມາໄວ້ເທິງຫົວ ແລ້ວວາງລົງພື້ນ ໃຫ້ຄຳສັບແຕກອອກເປັນພະຍາງ. ຄູຈະຈັບເອົາພະຍາງວ່າຢາ ແລ້ວຈະຈັບເອົາພະຍາງວ່າຖູ. ຜູ້ໃດນໍຈະຊ່ວຍໃຫ້ຄູໄດ້? ໃຫ້ຫຼານຈັບເອົາພະຍາງແຂ້ວມາໃຫ້ຄູ. ເອົາສາມພະຍາງນີ້ມາຮຽງກັນ. ຢາຖູແຂ້ວ. ຢາຖູແຂ້ວ. ເກັ່ງຫຼາຍ ຊົມເຊີຍ. ເອົາ ພວກຫຼານຮູ້ບໍ່? ຢາຖູແຂ້ວມີຈັກພະຍາງ? ມີສາມພະຍາງ. ພະຍາງຢາ ປະກອບມີຕົວອັກສອນໃດແດ່? ປະກອບມີຕົວອັກສອນໃດແດ່? ພະຍັນຊະນະ ຢໍ ພະຍັນຊະນະ ຢໍ ແລະ ສະຫຼະອາ. ເກັ່ງຫຼາຍ. ເອົາ ພະຍາງຖູເດ້? ພະຍາງຖູປະກອບມີຕົວອັກສອນໃດແດ່? ຖໍ ແລະ ສະຫຼະອູ. ພະຍັນຊະນະ ຖໍ ແລະ ສະຫຼະອູ. ເກັ່ງຫຼາຍ. ໝົດແລ້ວບໍ່? ຍັງ. ພະຍາງໃດ? ແຂ້ວ. ພະຍາງແຂ້ວ. ພະຍາງແຂ້ວປະກອບມີຕົວອັກສອນໃດແດ່? ຖໍ ສະຫຼະແອ ສະຫຼະແອ ຕົວສະກົດ ພະຍັນຊະນະ ຖໍ ສະຫຼະຫຍັງ? ສະຫຼະແອ ສະຫຼະແອ ແລະ ຕົວສະກົດ ວັນນະຍຸດ ແລະ ວັນນະຍຸດໄມ້ໂທ ແລະ ວັນນະຍຸດໂທເນາະ. ພວກຫຼານເກັ່ງຫຼາຍ ຊົມເຊີຍຕົວເອງແດ່. ນີ້ພະຍາງຢາ ພະຍາງຢາປະກອບມີຕົວອັກສອນໃດແດ່? ພະຍັນຊະນະ ຢໍ ແລະ ສະຫຼະ ອາ. ພະຍັນຊະນະ ຢໍ ແລະ ສະຫຼະອາ. ເອົາ ພວກຫຼານຍົກໃຫ້ນາຍຄູແດ່. ພະຍັນຊະນະ ຢໍ ແລະ ສະຫຼະອາ. ເອົາ ພວກຫຼານຍົກສະຫຼະອາໃຫ້ນາຍຄູແດ່. ສະຫຼະອາ ສະຫຼະອາ ພວກຫຼານຈະຂຽນໃສ່ທາງດ້ານໃດ? ທາງຫຼັງຂອງພະຍັນຊະນະ ຢໍ. ມີຕົວອັກສອນໃດອີກ? ຖູ. ຮະ? ພະຍາງຖູແມ່ນບໍ່? ຕົວອັກສອນ ຕົວອັກສອນໃດ? ຖໍ. ພວກຫຼານຍົກມາໃຫ້ນາຍຄູ. ຖູ ຖໍ ເນາະ. ຕໍ່ໄປຕົວອັກສອນໃດ? ສະຫຼະອູ. ສະຫຼະອູ. ເອົາ ພວກຫຼານຍົກມາ. ຂອບໃຈພວກຫຼານເນາະ. ສະຫຼະອູ ສະຫຼະອູ ພວກຫຼານຂຽນໃສ່ທາງໃດ? ທາງລຸ່ມ. ທາງເທິງຫຼືທາງລຸ່ມ? ທາງລຸ່ມ. ທາງລຸ່ມເນາະ. ໝົດແລ້ວບໍ່? ຍັງ. ຍັງຕົວໃດອີກ? ແຂ້ວ. ແຂ້ວ ແຂ້ວ. ຕົວອັກສອນໃດແຂ້ວ? ຂ. ແລ້ວຫຍັງອີກ? ສະຫຼະແອ. ສະຫຼະແອ. ຕົວສະກົດ ວ. ວັນນະຍຸກ ໂທ. ພວກຫຼານຍົກມາໃຫ້ນາຍຄູຕື່ມອີກແດ່. ນາຍຄູຈະຮັບເອົາເນາະ. ພະຍັນຊະນະ ຂ. ຕໍ່ໄປແມ່ນຕົວອັກສອນໃດ? ຕົວອັກສອນໃດ? ສະຫຼະແອ. ສະຫຼະແອ ຍົກມາຕື່ມອີກແດ່. ຍົກມາໃຫ້ຄູຕື່ມອີກແດ່. ໂອ້ ຂອບໃຈພວກຫຼານຫຼາຍໆ. ສະຫຼະແອ ພວກຫຼານຊິຂຽນໃສ່ດ້ານໃດບາດນີ້? ດ້ານໃດ? ດ້ານໜ້າຂອງຫຍັງ? ສະຫຼະແອ. ສະຫຼະ. ດ້ານໜ້າຂອງຫຍັງ? ຂ. ພະຍັນຊະນະ ຂ ຫຼືວ່າດ້ານຫຼັງຂອງພະຍັນຊະນະ ຂ ເນາະ. ໝົດແລ້ວບໍ່? ໝົດແລ້ວບໍ່? ຍັງ ຍັງ ຍັງ. ສະກົດ. ຍັງ. ຕົວສະກົດ ຕົວໃດ? ຕົວສະກົດ ວ. ເອົາ ພວກຫຼານຍົກມາໃຫ້ນາຍຄູຕື່ມອີກດູ. ສະກົດ ວ ໄວ້ໃສເນາະ ບາດນີ້ເນາະ ໄວ້ໃສ? ດ້ານຫຼັງ. ໂອ້ ດ້ານຫຼັງຕົວໃດ? ຕົວ ຂ ເນາະ. ອ້າວ ໝົດແລ້ວບໍ່? ໝົດແລ້ວບໍ່? ຍັງຕົວໃດຕື່ມອີກ? ວັນນະຍຸກ ຍັງວັນນະຍຸກ ໂທ ເນາະ. ວັນນະຍຸກ ໂທ ໄວ້ໃສເນາະ ບາດນີ້ເນາະ ໄວ້ໃສ? ໄວ້ດ້ານເທິງເນາະ. ໝົດແລ້ວບໍ່ບາດນີ້? ໝົດແລ້ວ. ໝົດແລ້ວ. ເອົາ ຫຼານລອງເບິ່ງນີ້ ຄົບແລ້ວບໍ່ນີ້? ຄົບແລ້ວ. ພວກຫຼານເກັ່ງຫຼາຍ ຊົມເຊີຍຕົວເອງແດ່. ພວກຫຼານເປີດພ້ອມກັນ ຜູ້ໃດເຫັນແລ້ວໃຫ້ພວກຫຼານຍົກມືຂຶ້ນ. ພວກຫຼານເຫັນຢູ່ໃສ? ປຶ້ມແບບຮຽນນະ. ພວກຫຼານເກັ່ງຫຼາຍ ຕົບມືຊົມເຊີຍຕົວເອງແດ່. ພວກຫຼານຮູ້ແລ້ວເນາະ ຄຳສັບຢາຖູແຂ້ວ. ໃຫ້ພວກຫຼານສືບຕໍ່ຊອກຫາຄຳສັບຢູ່ນອກຫ້ອງຮຽນ ຫຼື ເວລາພວກຫຼານຢູ່ບ້ານເດີ. ແມ່ຕູ້ ແມ່ຕູ້ ຢາຖູແຂ້ວ. ແມ່ນແລ້ວ ຢາຖູແຂ້ວ. ຫຼານຢາກໄດ້ບໍ່? ເມື່ອທ່ານແນະນຳເຈັດຂັ້ນຕອນໃຫ້ນັກຮຽນແລ້ວ, ທ່ານສາມາດນຳໃຊ້ຂັ້ນຕອນເຫຼົ່ານີ້ກັບຄຳສັບໃໝ່ທີ່ໄດ້ຮຽນຮູ້. ທ່ານສາມາດນຳໃຊ້ເຈັດຂັ້ນຕອນເຫຼົ່ານີ້ເຂົ້າໃນບົດຮຽນຈາກວິຊາ ຫຼື ຈາກປຶ້ມນິທານໃດກໍໄດ້. ສະນັ້ນ ທ່ານພ້ອມແລ້ວບໍ່ທີ່ຈະຝຶກຊ້ອມກັບນັກຮຽນຂອງທ່ານ? ໃນວິດີໂອນີ້ໄດ້ສະແດງໃຫ້ເຫັນວິທີການສອນເຈັດຂັ້ນຕອນ ທີ່ຈະຊ່ວຍໃຫ້ນັກຮຽນຮຽນຮູ້ສຽງ ແລະ ຂຽນຕົວອັກສອນ ຫຼື ຄຳສັບໃນພາສາລາວ. ຂັ້ນຕອນດັ່ງກ່າວເຮັດໃຫ້ການຮຽນຮູ້ມີຄວາມມ່ວນຊື່ນ ແລະ ຫ້າວຫັນ. ຄູສາມາດນຳໃຊ້ຂັ້ນຕອນຕ່າງໆເຂົ້າໃນການຮຽນການສອນ ປ.1. ໃຫ້ຈື່ໄວ້ວ່າ ການຮຽນຮູ້ຕ້ອງໃຊ້ເວລາ ແລະ ຂັ້ນຕອນເຫຼົ່ານີ້ສາມາດເຮັດໃຫ້ນັກຮຽນມີໂອກາດຮຽນຮູ້ໃນຕະຫຼອດສົກຮຽນ. ຖ້າທ່ານພົບສິ່ງທ້າທາຍໃນການສອນວິຊາພາສາລາວຫ້ອງ ປ.1 ສາມາດເປີດເບິ່ງຊຸດອຸປະກອນຊ່ວຍເຫຼືອຄູ ໂມດູນ 12 ທີ່ທ່ານສາມາດຊອກເອົາໄດ້ທີ່ຫ້ອງການຜູ້ອຳນວຍການ ຫຼື ທາງຄັງປັນຍາລາວ. ສົນທະນາແລກປ່ຽນກັບຜູ້ເຮັດວຽກສຶກສານິເທດໃນເຂດຂອງທ່ານ, ຄວາມຊ່ວຍເຫຼືອຈາກເພື່ອນຮ່ວມງານ ຫຼື ຜູ້ອຳນວຍການຂອງທ່ານ. ທ່ານສາມາດແບ່ງປັນການປະຕິບັດໄດ້ດີທີ່ສຸດຂອງທ່ານໃນຮອບຮຽນການຮຽນຮູ້ ຫຼື ກຸ່ມ WhatsApp.